ຫຼັງຄາ ຫຼັກໆກໍຫຼັງຄາແຫຼະ. ໂດຍ ຄັນບລັອກກໍ່ກໍຊິກໍ່ຫ້ອງນອນຫ້ອງໜຶ່ງເນາະ ເກັບເຄື່ອງບໍ່ ຫຼືວ່າກໍ່ເປັນຮ້ານເລີຍ? ຈັ່ງວ່າອັນນີ້ຖ້າຖາມເພິ່ນຕົວຈິງຫັ້ນນະ ເພາະວ່າອັນນັ້ນເພິ່ນເດ້ ເກົ້າເສົານີ້ກໍສ່ຳເຮືອນຫຼັງໜຶ່ງເລີຍເດ້ເນາະເຮີຍ. ສ່ຳເຮືອນນ້ອງນ້ອຍ. ເຮືອນນ້ອງນ້ອຍເກົ້າເສົາເດ້. ແມ່ນ ຢູ່ເດ້ ແຕ່ອັນນີ້ມັນ ກໍບໍ່ຢູ່ ໂບກໍເລີຍກ້າເວົ້າ. ບັດນີ້ໂບຢູ່ ບີຊິກ້າເວົ້າບໍ່ເນາະ ພີ່ນ້ອງເນາະ ບັດນີ້ເນາະ. ຄັນລາວບໍ່ເວົ້າຄວາມຈິງແຫຼະ ລາວບໍ່ຈິງໃຈ ເນາະ. ແທັກ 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 ແຮງບັນດານໃຈມາແຕ່ໃສ ທີ່ວ່າໄດ້ມາ ທີ່ຢາກລົມກັບນ້ອງໂບຫັ້ນນະ? ແບບເປັນແນວໃດຫັ້ນນະ? ເຈົ້າຄືຊິເຂົ້າໃຈຄຳຖາມຂ້ອຍຢູ່ດອກ. ເຂົ້າໃຈ ເຂົ້າໃຈ. ເບິ່ງເດີ ຕອນນັ້ນເນາະ ຕ້ອງຍ້ອນໄປປະມານທິດສອງທິດບໍ່ ມາກັບ ໂດຍ ພໍ່ລີມື້ແລກຫັ້ນແຫຼະ. ແລ້ວກະພໍດີມາພໍ້ນ້ອງເພິ່ນ ແລ້ວເພິ່ນກໍຖ່າຍຄລິບຫັ້ນນະ ຖ່າຍຄລິບແລ້ວກໍເອົາລົງໄປ ແລ້ວກໍ FC ໃຫ້ຄວາມສົນໃຈຫຼາຍ ຫຼາຍ ຫຼາຍເລີຍແຫຼະ ແລ້ວກໍເລີຍ ເຮົາກໍເລີຍແບບ ກໍເລີຍຫຼິ້ນ ຫຼິ້ນຮະ ຫຼິ້ນແບບຖ່າຍຄລິບອີ່ຫຍັງນຳກັນນັ້ນແຫຼະ. ໂດຍ ແລ້ວກໍໄດ້ແຮງບັນດານໃຈມາຈາກ ກະຊິວ່າແນວໃດ FC ກໍແມ່ນຫັ້ນແຫຼະ ຢູ່ຫັ້ນນະ ເພາະວ່າຫາກັນມາ ແມ່ນ ຫາກະພໍ້ກັນເດ້. ໂດຍ ເພາະວ່າເລື່ອງຄວາມຮັກມັນເປັນອີ່ຫຍັງທີ່ແບບລະອຽດອ່ອນເດ້. ໂດຍ ການທີ່ວ່າຄົນສອງຄົນແບບຊິມາຮັກກັນຫັ້ນນະ ເພື່ອຊິເຂົ້າໃຈກັນແມ່ນບໍ່? ເຈົ້າມັກ ໂດຍ ອັນນີ້ ຂ້ອຍມັກອັນນັ້ນຫັ້ນນະ ມັນແບບ ມັນຕ້ອງ ໂດຍ ມັນຕ້ອງແບບມີຄວາມຄິດຄ້າຍໆກັນ ທີ່ແບບວ່າຈຶ່ງຮັກ ກະດີຫັ້ນແຫຼະ ມາລະຍາດດີ ນິໄສຄືຜູ້ໃຫຍ່ເນາະ. ແມ່ນ ນິໄສຄືຜູ້ໃຫຍ່ ການທີ່ວ່າເຮົາມາກະຕ້ອນຮັບດີຫັ້ນນະ ກໍຖືວ່າໂດຍລວມແລ້ວກໍຄອບຄົວເພິ່ນກໍແບບ ເວົ້າງ່າຍໆກໍເຟຣນລີຫັ້ນນະ ເປັນກັນເອງທີ່ສຸດ. ຄົນນີ້ຈິງຈັງບໍ່? ສົມມຸດວ່າໄດ້ລົມໄດ້ຄົບໄດ້ຫານີ້ຈິງຈັງບໍ່? ອັນນີ້ມັນຕ້ອງໄດ້ໃຊ້ເວລານະ. ຕ້ອງຖາມເຈົ້າກ່ອນ ມັນຕ້ອງມີຈິງຈັງກ່ອນ ມັນຈັ່ງຊິໄດ້ລົມກັນ. ເອົາ ກໍຈິງຈັງ ຈິງຈັງ ບໍ່ຈິງຈັງຊິມາບໍ່ເນາະ? ນັ້ນແຫຼະ ມັນຕ້ອງມີຄວາມຈິງຈັງ ໂດຍ ທະເຍີທະຍານ ຢາກໄດ້ຄົນນີ້ ຈັ່ງໃດກໍຄົນນີ້ ໂດຍ ຈັ່ງໃດກໍຮັກຄົນນີ້ນະ ຊິເອົາໃຫ້ໄດ້ເລີຍ. ໂອເຄ ແລ້ວບາດນີ້ເລື່ອງນິໄສໃຈຄໍຕ້ອງມາປ່ຽນ ປັບປ່ຽນໃສ່ກັນ ມັນຈັ່ງຢູ່ນຳກັນໄດ້. ເຮົາຕ້ອງມີຄວາມຢາກໄດ້ ຢາກຮັກ ຢາກມັກ ຢາກແພງ ຢາກສ້າງອະນາຄົດໄປນຳກັນ ມັນຈັ່ງແມ່ນວ່າໄດ້ລົມກັນຫັ້ນນະ. ມັນຊິປະມານນັ້ນ ພີ່ນ້ອງເອີຍເນາະ. ກໍຢ້ານຜິດຫວັງ ຢ້ານຜິດຫວັງ ຄືເວົ້າຄືນນີ້ຫະບໍ່? ບໍ່ຄາດຫວັງແລ້ວກໍບໍ່ຜິດຫວັງເນາະ. ບາງເທື່ອເຮົາກໍຊິເປັນໄປບໍ່ໄດ້ ແຕ່ເຮົາກໍໄວ້ອະນາຄົດພຸ້ນແຫຼະ. ໂດຍ ກໍມີແຕ່ພະຍາຍາມປັບປ່ຽນໃສ່ກັນນັ້ນແຫຼະ ມັນຈັ່ງໄປໄດ້ງາມ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເອີຍເນາະ. ຢູ່ເຮືອນຢູ່ຊານນ້ອງໂບອີກແລ້ວພີ່ນ້ອງເອີຍເນາະ. ພໍດີໄດ້ນັດກັບບ່າວບີ້ເນາະພີ່ນ້ອງເນາະ ໂອ້ລົມກັບບ່າວບີ້ວ່າ ມື້ນີ້ບ່າວບີ້ສັ່ງດິນບລັອກມາໄດ໋ພີ່ນ້ອງເອີຍເນາະ. ດິນບລັອກມາກໍ່ສ້າງເລື່ອງຮ້ານເລື່ອງເຮືອນນີ້ແຫຼະພີ່ນ້ອງເອີຍເນາະ. ຊິເປັນແນວໃດກໍໄປຕິດຕາມຊົມນຳກັນເນາະພີ່ນ້ອງເນາະ. ໂຕມາແລ້ວພຸ້ນ ຄູ່ບ່າວສາວ ເຂົ້າໃໝ່ປາມັນພີ່ນ້ອງເອີຍເນາະ. ມາກັບບ່າວເມກຄືເກົ່າພີ່ນ້ອງເອີຍ. ຈຸກູ ຈຸກູ ມາແລ້ວບໍ່ບລັອກເຮີ້ຍ? ຍັງເດ້ ຍັງຖ້າຢູ່ ຍັງຖ້າຢູ່. ສະບາຍດີເດີ ສະບາຍດີເດີ. ເຮົາຊື້ຂາຕັ້ງກ້ອງໃໝ່ບໍ່? ບໍ່ແຫຼະ ຢືມອ້າຍເມກ. ບໍ່ໄດ້ມີຫຍັງລາຍໄດ້ດຽວນີ້. ບໍ່ມີຫຍັງແລ້ວ. ຊື້ໃຫ້ແດ່ປະ. ໄດ້ຢູ່ ຢາກໄດ້ບໍ່? ຢາກໄດ້ຫັ້ນແຫຼະ ແຕ່ວ່າແບບຂ້ອຍມັນບໍ່ມີ ແບບທຳມະດາມີຢູ່. ຢາກໄດ້ແບບນີ້ນະ ຢາກໄດ້ແບບນີ້. ເທົ່າໃດແບບນີ້? ບໍ່ຮູ້ຄືກັນ. ຄັກເດ້ແບບນີ້ກະ ຄັກແລ້ວນີ້ ມັນສະບາຍເດ້ນີ້. ແມ່ນແຫຼະ ມັນຫຼາຍຂໍ້. ມາແຕ່ໃສ? ມາແຕ່ເຮືອນ. ມາຖ້າເອົາບລັອກ ສັ່ງບລັອກໄປ. ຍັງບໍ່ເຫັນມາຢູ່. ໂດຍ ວ່າ 1 ໂມງຕິ ອັນນີ້ 2 ໂມງແລ້ວ 2 ໂມງແລ້ວ ຍັງບໍ່ມາຢູ່. ໂມງລາວ. ພໍດີ ນີ້ຕິຫຼັກເສົາກໍໄດ້ ພໍດີວານນີ້ ໂອ້ ໄປສັ່ງເສົາມາໃຫ້ເພິ່ນ. ໂດຍ ນີ້ດິພີ່ນ້ອງເອີຍ ຕ້ອງໃຊ້ແບບນີ້ໄດ໋ ຫຼັກເສົາເນາະພີ່ນ້ອງເນາະ. ເກົ້າເສົາຕິ? ເກົ້າເສົາ ບລັອກລະ 800. ແລ້ວບັດນີ້ຂ້ອຍຢາກຖາມວ່າ ໂຕນີ້ລະໄດ້ມ້າງບໍ່? ແມ່ນ ຄະແນນວ່າມັນແບບ ງົບພໍຕິ? ຫຍັງກໍມີງົບຫັ້ນນະ ແຕ່ວ່າຕອນນີ້ແມ່ນຜູ້ໃຫຍ່ເພິ່ນວ່າມີແຕ່ໃຫ້ຊື້ມາໄວ້ກ່ອນ ກໍເຮັດຕາມເພິ່ນເວົ້າຫັ້ນນະ. ໂດຍ ຊື້ເສົາມາໄວ້ກ່ອນເນາະ ແມ່ນ ກັບບລັອກເນາະ ກັບບລັອກ. ອັນນັ້ນກໍຈຶ່ງວ່າກັນ ໂອ້ ມັນຍັງຫຼາຍ ແນວມ້າງ ມັນຕ້ອງມີງົບອັນນັ້ນເດ້ ເພາະວ່າລາວກໍຂາຍຄູ່ມື້ເດ້ເນາະ ມັນຕ້ອງໄດ້ເຮັດແບບໄວໆ ຫັ້ນ. ມັນຕ້ອງໄດ້ເຮັດແບບດ່ວນໆ ແມ່ນ ມັນຕ້ອງມີຫຼັງຄາ ມີໄມ້ ມີຫຼັງຄາ ຫຼັກໆກໍຫຼັງຄາແຫຼະ. ໂດຍ ຄັນບລັອກກໍ່ກໍຊິກໍ່ຫ້ອງນອນຫ້ອງໜຶ່ງເນາະ ເກັບເຄື່ອງບໍ່ ຫຼືວ່າກໍ່ເປັນຮ້ານເລີຍ? ຈັ່ງວ່າ ອັນນີ້ຖ້າຖາມເພິ່ນຕົວຈິງຫັ້ນນະ ເພາະວ່າອັນນັ້ນເພິ່ນເດ້ ເກົ້າເສົານີ້ກໍສ່ຳເຮືອນຫຼັງໜຶ່ງເລີຍເດ້ເນາະເຮີ້ຍ. ສ່ຳເຮືອນນ້ອງນ້ອຍ ເຮືອນນ້ອງນ້ອຍເກົ້າເສົາເດ້. ແມ່ນແຫຼະ. ແຕ່ອັນນີ້ມັນກໍບໍ່ໄດ້ຫ້ອມເດ້ນີ້ກໍເນາະ ຕົວເກົ່ານີ້. ຄະແນນມ້າງອອກກໍຊິກວ້າງຢູ່ ແມ່ນ ກໍຊິພໍດີລົມນະ ເກົ້າເສົາພີ່ນ້ອງເອີຍເນາະ ນີ້ກໍຊິພໍດີລົມຢູ່. ກຳລັງຖ້າເພິ່ນຢູ່. ໂດຍ ມື້ຄືນນີ້ເຈົ້າເບິ່ງຄລິບຂ້ອຍຢູ່ບໍ່? ຍັງບໍ່ໄດ້ເບິ່ງແຫຼະ ເປັນແນວໃດ? ຄລິບນີ້ມີຄຳຕອບ. ຄລິບນີ້ມີຄຳຕອບ ເລື່ອງຫຍັງຫັ້ນນະ? ຈາກໃຈນ້ອງໂບ. ແມ່ນເນາະ. ຄິດກັບບາບີຍັງໄງ? ເພິ່ນວ່າແນວໃດນະ? ມາມື້ນີ້ຂ້ອຍຊິຖາມເຈົ້າ ບາດນີ້ ເຈົ້າຄິດຈັ່ງໃດກັບນ້ອງໂບ? ພຸ້ນແຫຼະ ໄປຕູບຄອຍນາງເຮົາຄືເກົ່າພຸ້ນແຫຼະນາງ ຫຳເອີຍ. ຫຳເອີຍ ແລ້ວໄດ໋ບາດນີ້. ໂອເຄ ໄປໆ ເຮີ້ຍ ເວົ້າແລ້ວກະ ໂດຍ ແຕ່ວ່າມື້ນີ້ເຈົ້າຊິເວົ້າແບບໂບບໍ່ໄດ້ແລ້ວເນາະ ມື້ຄືນນີ້ໂບບໍ່ຢູ່ເດ້ ບີບໍ່ຢູ່ ໂບກໍເລີຍກ້າເວົ້າ. ບາດນີ້ໂບຢູ່ ບີຊິກ້າເວົ້າບໍ່ເນາະ ພີ່ນ້ອງເນາະ ບາດນີ້ເນາະ. ຄັນລາວບໍ່ເວົ້າຄວາມຈິງແຫຼະ ລາວບໍ່ຈິງໃຈ ເນາະ. ແທັກ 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 ຖາມ ເຮົາຢາກຈະຖາມເທີວ່າ ເທີຈິງໃຈຫຼືຈິງໂຈ້? ຈິງໃຈ ຈິງໃຈ. ຢ້ານວ່າຈິງໂຈ້ມາຫຼອກແລ້ວກໍໄປ. ໄປ ຍ່າງເຂົ້າໄປດິນຕູບເຮົາພຸ້ນແຫຼະ. ໂດຍ. ຄູ່ບ່າວສາວພີ່ນ້ອງເອີຍເນາະ ກຳລັງເຂົ້າໄໝ້ປາມັນພີ່ນ້ອງເອີຍເນາະ. ມາເດີ ມັນເດີ ມາເດີ ພີ່ນ້ອງເອີຍ. ຄຳເວົ້າຄຳວ່າກໍຫວານພີ່ນ້ອງເອີຍ. ຫວານ ນານໆໄປເດ້ຄັບ. ຂົມບໍ່? ຈັ່ງວ່າເລື່ອງໂຕນັ້ນນະ ຈັກແຫຼະ ຈັກມັນຊິເປັນແນວໃດ. ເວົ້າເລື່ອງອະນາຄົດຫັ້ນນະ. ເຈົ້າຂີ່ລົດຫຍັງມາເຮີ້ຍ? ເດ້ ຂີ່ລົດມາ ນີ້ບໍ່? ອັນນ່າ ນ້ອງຍັງຢູ່ ນ້ອງໂບຢູ່ບໍ່ເນາະ? ແມ່ນໆ ນາຍ ພີ່ນ້ອງເອີຍ ຈັ່ງວ່າກັນເນາະ. ດຽວຄ່ອຍກັບມາກ່ອນ. ກຳລັງອອກແຕ່ບ້ານແຫຼະ ໄປແວ່ແລ້ວຊິຂຶ້ນນ້ອງນ້ອຍ ຊິໄປຈ່າຍຄ່າ ຈອດຢູ່ຫັ້ນແລ້ວ. ໂອ້ ໄປຊື້ນ້ຳປຸກນ້ອຍມາເລີຍເດີ ສອງແພັກ. ເອົ້າ ຊື້ມາຫຍັງ? ບໍ່ຊື້ກໍຢ່າ. ໂອ້ ຊື້ມາໄວ້. ໂອ້ ພີ່ນ້ອງເອີຍເນາະ ຕ້ອນຮັບນີ້ແບບສຸດຍອດນະ ຄອບຄົວເພິ່ນແບບ ໂດຍ ເຟຣນລີນຳກັນເບິດທຸກຄົນເລີຍນະ ຄົນໃນຄອບຄົວເພິ່ນນະ. ແບບຍອມຮັບຢູ່ ຍອມຮັບຄອບຄົວທາງ ອ້າຍເຫັນເຈົ້າຢູ່ຕະຫຼາດ ຊິງລົດໂຄດໄວເລີຍ. ເຮົາເຫັນເຈົ້າຢູ່. ໂອ້ຍ ແລ່ນລົດ ເວົ້າເວີຫຼາຍ. ເອົາ ເວົ້າແທ້. ບໍ່ຮອດ 50 ຊ້ຳ. ຮອດ ບໍ່ຮອດ 80 ພຸ້ນ. ໂອ້ຍ ເວົ້າຫຼາຍ. ວ່າຫຍອກເພິ່ນ ເຫັນເພິ່ນຂີ່ດອງໆໆໄປຕະຫຼາດໄດ໋. ໄປຊື້ຫຍັງຫັ້ນນະ? ຊື້ ມາເຮັດຫຍັງກິນ? ຊື້ມາຕຳເຮັດກິນ. ໂອ້ ເອີວ່າ ເວົ້າແລ້ວກໍອາຍເດ້ເຮົາ ມາແຕ່ລະມື້ແຕ່ລະວັນບໍ່ໄດ້ມີຂອງຝາກເດ້. ແບບເຮົາບໍ່ຮູ້ນະ ຄົນຢູ່ໃນເມືອງຄືກັນແຫຼະ ຈັກຊິຊື້ຂອງຝາກຫຍັງຫັ້ນນະ. ໂດຍ. ແບບວ່າອີ່ຫຍັງກໍເຄີຍກິນໝົດແຫຼະ ເຂົ້າຕົ້ມເຂົ້າໜົມກັນເນາະ. ມັນລົດຢູ່ໃນເມືອງຄືກັນແຫຼະ ມັນຫາຊື້ງ່າຍແຫຼະ ມັນແບບບໍ່ຮູ້ຊິຝາກຫຍັງຫັ້ນນະ ບໍ່ຄືແບບເຮົາໄປບ້ານນອກ. ໂດຍ. ແບບມາຊື້ຕົວໃດໄປເພິ່ນກໍບໍ່ເຄີຍກິນເດ້. ອັນນີ້ເຮົາຊື້ຫຍັງມາກໍ ໂອ້ ຊິກິນຢູ່ບໍ່ ມັນຄືຢູ່ບໍ່ຫັ້ນນະ ກໍເລີຍວ່າບໍ່ຊື້. ປະມານນັ້ນພີ່ນ້ອງເອີຍ. ໃສ່ເຕີຍຂຶ້ນມານັ່ງນຳເອື້ອຍແມ ມານັ່ງຟັງໄດ້. ມື້ຄືນນີ້ຟັງຈາກປາກ ຈາກໃຈອັນສາວໂບ ມາມື້ນີ້ຟັງຈາກໃຈບ່າວວີເດີພີ່ນ້ອງເດີ. ເພື່ອຄິດໜັກເລີຍ. ຄິດໜັກເລື່ອງຫຍັງ? ຕອບມາແບບໃຈທີ່ຄິດຢູ່ຫັ້ນແຫຼະ. ເພິ່ນຖາມຈີ້ແທ້ມື້ຄືນນີ້ນະ. ເພິ່ນຖາມຈີ້ບໍ່? ຈີ້. ໄດ້ ໄດ້ ໄດ້. ເຂົ້າເລື່ອງເລີຍເນາະພີ່ນ້ອງເນາະ ກະຊິຖາມແບບສະໄຕແບບບ່າວນິວຖາມໂບຄືນນີ້ແຫຼະເນາະພີ່ນ້ອງເນາະ ວ່າມີແຮງບັນດານໃຈມາແຕ່ໃສທີ່ວ່າໄດ້ມາ ທີ່ຢາກລົມກັບນ້ອງໂບຫັ້ນນະ. ແບບເປັນແນວໃດຫັ້ນນະ? ເຈົ້າຄືຊິເຂົ້າໃຈຄຳຖາມຂ້ອຍຢູ່ດອກ. ເຂົ້າໃຈ ເຂົ້າໃຈ. ເບິ່ງເດີ ຕອນນັ້ນເນາະ ຕ້ອງຍ້ອນໄປປະມານທິດສອງທິດບໍ່ ມາກັບ ໂດຍ ພໍ່ລີມື້ແລກຫັ້ນແຫຼະ. ແລ້ວກະພໍດີມາພໍ້ນ້ອງເພິ່ນ ແລ້ວເພິ່ນກໍຖ່າຍຄລິບຫັ້ນນະ ຖ່າຍຄລິບແລ້ວກໍເອົາລົງໄປ ແລ້ວກໍ FC ໃຫ້ຄວາມສົນໃຈຫຼາຍ ຫຼາຍ ຫຼາຍເລີຍແຫຼະ ແລ້ວກໍເລີຍ ເຮົາກໍເລີຍແບບ ກໍເລີຍຫຼິ້ນ ຫຼິ້ນແບບຖ່າຍຄລິບອີ່ຫຍັງນຳກັນນັ້ນແຫຼະ. ໂດຍ. ແລ້ວກໍໄດ້ແຮງບັນດານໃຈມາຈາກ ກະຊິວ່າແນວໃດ FC ກໍແມ່ນຫັ້ນແຫຼະ ພໍ່ແມ່ພີ່ນ້ອງ ໂດຍ ຈຶ່ງມາເປັນທຸກມື້ນີ້ຫັ້ນນະ ກະປະມານນັ້ນແຫຼະ. ຖ້າວ່າ FC ບໍ່ມັກກໍຄືຊິແບບໄດ້ມາແຕ່ມື້ດຽວນັ້ນແຫຼະ ກະຄືຊິບໍ່ໄດ້ມາຖ່າຍຄລິບແບບນີ້ຄູ່ມື້ຫັ້ນນະ. ແບບແຮງບັນດານໃຈມາຈາກ FC ວ່າ ໂດຍ ເຫັນດີນຳເນາະ. ແມ່ນ ແລ້ວກະຕອນນີ້ເຮົາສອງຄົນກໍຍັງບໍ່ທັນວ່າເປັນແຟນອີ່ຫຍັງກັນ ຍັງແບບ ໂດຍ ກໍຍັງແບບອັນນັ້ນກັນຢູ່ຫັ້ນນະ ເພາະວ່າຫາກະ ເບິ່ງໆກັນເນາະ ແມ່ນ ຫາກະພໍ້ກັນເດ້. ໂດຍ. ເພາະວ່າເລື່ອງຄວາມຮັກມັນເປັນອີ່ຫຍັງທີ່ແບບລະອຽດອ່ອນເດ້. ໂດຍ. ການທີ່ວ່າຄົນສອງຄົນແບບຊິມາຮັກກັນຫັ້ນນະ ກໍຊິເຂົ້າໃຈກັນແມ່ນບໍ່? ເຈົ້າມັກ ໂດຍ ອັນນີ້ ຂ້ອຍມັກອັນນັ້ນຫັ້ນນະ ມັນແບບ ມັນຕ້ອງ ໂດຍ ມັນຕ້ອງແບບມີຄວາມຄິດຄ້າຍໆກັນ ຈຶ່ງຮັກກັນໄດ້ ຈຶ່ງຢູ່ນຳກັນໄດ້. ໂດຍ ອ້າວ ແລ້ວບາດນີ້ຂ້ອຍຢາກຖາມວ່າ ເຈົ້າຄິດແນວໃດກັບທ່າທີ ມາລະຍາດ ເລື່ອງນິໄສໃຈຄໍນີ້. ໂດຍ. ທາງນ້ອງໂບເປັນແນວໃດ? ໂດຍລວມແລ້ວ ນ້ອງເພິ່ນກະເປັນຄົນໜຶ່ງທີ່ແບບວ່າ ກະດີຫັ້ນແຫຼະ ມາລະຍາດດີ. ນິໄສຄືຜູ້ໃຫຍ່ເນາະ. ແມ່ນ ນິໄສຄືຜູ້ໃຫຍ່ ການທີ່ວ່າເຮົາມາກະຕ້ອນຮັບດີຫັ້ນນະ ກໍຖືວ່າໂດຍລວມແລ້ວກະຄອບຄົວເພິ່ນກະແບບ ເວົ້າງ່າຍໆກະເຟຣນລີຫັ້ນນະ ເປັນກັນເອງທີ່ສຸດເລີຍນະ ຄືແບບເຮົາມາກະຄືຮູ້ຫັ້ນແຫຼະ ຂອງກິນຂອງຢູ່ ສະດວກ ຈົນເກງໃຈ ສະບາຍເນາະ ແມ່ນ ຈົນເກງໃຈ ແມ່ນ ແບບເພິ່ນຕ້ອນຮັບຫັ້ນນະ ພໍ່ແມ່ພີ່ນ້ອງ ຈົນແບບ ໂອ້ ວ່າຊິບໍ່ກ້າມາໄດ້ ອີ່ຫຍັງປະມານນີ້ຫັ້ນນະ. ໂດຍ. ຈົນແບບເຮົາເອງຈົນເກງໃຈຫັ້ນນະ. ໂດຍ. ກະດີຫັ້ນແຫຼະ ດີ ດີ. ໂດຍລວມກະດີເນາະ. ໂດຍ. ຖາມຫຍັງຕໍ່ເດ້ບາດ ພີ່ນ້ອງເອີຍ. ເອົາຫົວ. ແລະຄົນຄົນນີ້ຈິງຈັງບໍ່? ສົມມຸດວ່າໄດ້ລົມໄດ້ຄົບໄດ້ຫານີ້ຈິງຈັງບໍ່? ອັນນີ້ມັນຕ້ອງໄດ້ໃຊ້ເວລານະ. ຕ້ອງຖາມເຈົ້າກ່ອນ ມັນຕ້ອງມີຈິງຈັງກ່ອນ ມັນຈັ່ງຊິໄດ້ລົມກັນ. ເອົາ ກະຈິງຈັງ ຈິງຈັງ ບໍ່ຈິງຈັງຊິມາບໍ່ເນາະ. ນັ້ນແຫຼະ ມັນຕ້ອງມີຄວາມຈິງຈັງ ໂດຍ ທະເຍີທະຍານ ຢາກໄດ້ຄົນນີ້ ຈັ່ງໃດກໍຄົນນີ້ ໂດຍ ຈັ່ງໃດກໍຮັກຄົນນີ້ນະ ຊິເອົາໃຫ້ໄດ້ເລີຍ. ໂອເຄ ແລ້ວບາດນີ້ເລື່ອງນິໄສໃຈຄໍມັນຕ້ອງມາປ່ຽນ ປັບປ່ຽນໃສ່ກັນ ມັນຈັ່ງຢູ່ນຳກັນໄດ້. ເຮົາຕ້ອງມີຄວາມຢາກໄດ້ ຢາກຮັກ ຢາກມັກ ຢາກແພງ ຢາກສ້າງອະນາຄົດໄປນຳກັນ ມັນຈັ່ງແມ່ນວ່າໄດ້ລົມກັນຫັ້ນນະ. ມັນຊິປະມານນັ້ນ ພີ່ນ້ອງເອີຍເນາະ. ບັກຜູ້ເວົ້ານີ້ບໍ່ມີແຟນຄືຮູ້ແທ້ວະ. ແມ່ນບໍ່ໃບເຕີຍ? ຮູ້ແລ້ວເນາະ ເຕີຍ. ໃນແຊັດລາວເດ້ ເຫັນວ່າ ນະ ເຕີຍ ຂໍເຟສແດ່ນະ. ນະ ກໍປະມານນັ້ນແຫຼະ. ປະມານນັ້ນ ເຮົາວ່າກໍພໍ້ກັນຈັກບໍ່ຮອດ 2 ທິດຊ້ຳ ຮອດບໍ່? ຍັງບໍ່ຮອດຊ້ຳເນາະ. ຮອດແລ້ວບໍ່ 2 ທິດ? ຮອດແລ້ວ ຕັ້ງແຕ່ພໍ່ລາວເສຍ. 2 ທິດແລ້ວ 2 ທິດປາຍ. ບໍ່ ແຕ່ຂ້າເຮົາມາຕະຫຼອດນີ້ນະ. ອໍ ຍັງບໍ່ຮອດຊ້ຳ. ໂດຍ ປະມານນັ້ນແຫຼະ. ຮູ້ກັນຄ່າວໆຫັ້ນແຫຼະ. ແມ່ນ ຍັງ ແຕ່ແບບບໍ່ໄດ້ຮູ້ແບບຈິງຈັງ. ໂດຍ ທາງໂບເດ້ ໄດ້ຍິນຄຳຕອບຈາກບອບບີ້ແຫຼະ ເປັນຈັ່ງໃດ ຮູ້ສຶກແນວໃດ? ກໍຈັກຊິວ່າແນວໃດເນາະ ກໍດີ. ຄິດໄປນັ້ນ ໃຈດີ. ພະຍາຍາມເດີ ໃຫ້ເປັນເຂົ້າໃໝ່ປະມານໃດເຮີ້ຍ ເຂົ້າໃໝ່ບໍ່? ພະຍາຍາມໄດ໋. ໂອ້ ໃຫ້ເປັນເຖົ້າກັນໄດ໋. ນ້ອງເພິ່ນກໍຍັງບໍ່ທັນຮຽນຈົບເດ້. ໂດຍ ກໍຍັງນ້ອຍຢູ່ ອັນນັ້ນເລື່ອງອະນາຄົດ ອັນນັ້ນ ອະນາຄົດ ແມ່ນ ເຮົາຮັກເຮົາແພງກັນກໍໄດ້ ໄດ້ ດຽວນີ້ ໄດ້ ເຮົາຮັກເຮົາແພງກັນໄດ້ນີ້ ໄດ້ ຄົບຫາເປັນແຟນກັນກໍໄດ້. ໂດຍ ແຕ່ວ່າເຮົາຍັງບໍ່ໄດ້ອັນນັ້ນເດ້. ໂດຍ ຄົບຫາດູໃຈເພິ່ນກໍເວົ້າຢູ່. ຖ້າຄົນເຮົາເຫັນແລ້ວຊິຈັບເປັນເມຍເລີຍ ເປັນໄປບໍ່ໄດ້ນະ. ແມ່ນລະ. ມັນຕ້ອງເລີ່ມມາຈາກຄົບຫາ ໜຶ່ງລົມ ສອງຄົບ ສາມແຟນ ຫ້າກໍເມຍບາດນີ້. ສີ່ເດ້ຊະ. ຮະ? ສີ່ ສາມບໍ່ມີ ສີ່ບໍ່ມີເນາະ ຂ້າມເລີຍເຮີ້ຍ. ຂ້າມເລີຍຫວາ? ໝຸ່ນຫົວເລີຍບາດນີ້. ສະແດງວ່າຄືຊິຊ່ຽວຊານເລີຍເນາະນີ້ເນາະ. ບໍ່ ມັນກະເນາະ ເຮົາກະເວົ້າໄດ້ເຮັດບໍ່ໄດ້ພີ່ນ້ອງເອີຍ. ເວົ້າໄດ້ເຮັດບໍ່ໄດ້ ດູເປັນຈັກແລ້ວເນາະ. ຊ່ຽວຊານແທ້ວະ ເບິ່ງຄັກແລ້ວນີ້ນະ. ເວົ້າເນາະ ພີ່ນ້ອງເອີຍ ຄວາມມັກຮັກເນາະພີ່ນ້ອງເນາະ ກໍຕ້ອງເບິ່ງກັນແຕ່ຕອນຍັງນ້ອຍນີ້ແຫຼະ ມັນກໍ ໂດຍ ເບິ່ງກັນໄປນີ້ແຫຼະເນາະພີ່ນ້ອງເນາະ. ເປັນໄປບໍ່ໄດ້ແບບວ່າຮັກແລ້ວຊິເອົາເລີຍນະ. ໂດຍ ເປັນໄປບໍ່ໄດ້ ຕ້ອງໄດ້ເບິ່ງໄປທີລະຂັ້ນທີລະຕອນ ຄືແບບເຮືອນນີ້ແຫຼະ ເຮົາຕ້ອງຂຸດຂຸມ ຂຸດຂຸມເທກັນເປື້ອນ ເທກັນເປື້ອນແລ້ວຈຶ່ງຍົກເສົາ ມັນກໍຄ້າຍໆກັນ ເລື່ອງຄວາມຮັກອີ່ຫຍັງກໍໄດ້. ຕິກຕອກ ຕິກຕອກ ເອົາ ພີ່ນ້ອງເອີຍ ທຸກຢ່າງມັນມີຂັ້ນ ແລະ ມີຕອນມັນເນາະພີ່ນ້ອງເນາະ. ໂດຍ ກໍມີແຕ່ລຸ້ນໄປວ່າຊິເປັນແນວໃດ ຫຼືວ່າຊິມີແນວຜິດລັອກບໍ່ເນາະພີ່ນ້ອງເນາະ. ມີແນວຜິດລັອກ. ແຕ່ວ່າຮູ້ຄຳຕອບຈາກບອບບີ້ແລ້ວມື້ນີ້ພີ່ນ້ອງເອີຍເນາະ. ໂດຍ ຄຳຕອບຈາກໃຈບອບບີ້ເນາະ ຍ້ອນເຮັດຈັ່ງໃດ ມີແຮງບັນດານໃຈແນວໃດ ຈັ່ງໄດ້ມາລົມກັບນ້ອງໂບຫັ້ນນະ ກໍມີແຮງບັນດານໃຈມາຈາກ ໜຶ່ງກໍໃນໃຈເພິ່ນນັ້ນແຫຼະ ຢາກລົມຢູ່ແລ້ວນະພີ່ນ້ອງເອີຍເນາະ ຢາກຮັກຢາກລົມຢູ່ແລ້ວ ແລ້ວກໍສອງມາກໍແຮງບັນດານໃຈທີ່ແຮງທີ່ສຸດກໍຄື FC ແລ້ວກໍຄົນຍົວະໃສ່ນີ້ແຫຼະ ມັນເປັນນຳໂຕນີ້ແຫຼະ ຄົນຍົວະໃສ່. ໂຕນີ້ແຫຼະຢາກມາໜັກແດ່ເນາະ. ໂດຍ ກະໂບກໍພ້ອມເປີດໃຈເນາະໂບເນາະ ເປີດໃຈລົມເບິ່ງເນາະ. ກໍຢ້ານຜິດຫວັງ ຢ້ານຜິດຫວັງ ຄືເວົ້າຄືນນີ້ບໍ່? ບໍ່ຄາດຫວັງແລ້ວກໍບໍ່ຜິດຫວັງເນາະ. ບາງເທື່ອເຮົາກໍຊິເປັນໄປບໍ່ໄດ້ ແຕ່ເຮົາກໍໄວ້ອະນາຄົດພຸ້ນແຫຼະ. ໂດຍ ກໍມີແຕ່ພະຍາຍາມປັບປ່ຽນໃສ່ກັນນັ້ນແຫຼະ ມັນຈັ່ງໄປໄດ້ງາມ. ພີ່ນ້ອງເອີຍ ໂອ້ລົມກັນເນາະ ກະຮູ້ຄຳຕອບຈາກບອບບີ້ແລ້ວມື້ນີ້ພີ່ນ້ອງເອີຍເນາະ ກໍຄື EP ຖາມຈາກໃຈນີ້ກໍຄືຊິໝົດແລ້ວ EP ຖາມຈາກໃຈ ຄືຊິໝົດແລ້ວພີ່ນ້ອງເອີຍ. ດຽວຊິຖາມຈາກໃຈນ້ອງໃບເຕີຍອີກເນາະ ມື້ແລງ. ໂອ້ຍ ອັນນີ້ກໍໄດ້. ໃບເຕີຍຈັກປີເກາະ? 14 ຊິເຂົ້າ 15 ແລ້ວ. 14 ຊິເຂົ້າ 15 ເດືອນໃດເຂົ້າ 15? ເດືອນ 3. ເດືອນ 3 ຍັງແຫຼະ ຍັງບໍ່ໄດ້ເຂົ້າງ່າຍແຫຼະ ຍັງເຫຼືອຕັ້ງເກືອບເຄິ່ງປີ. ກະໂບນີ້ 16 ເນາະ. ແມ່ນ ເດືອນ 10 ນີ້ກໍພໍດີ 16 ປີ. ຕຽມໂລດ ຕຽມເຊີໄພວັນເກີດໂລດເຈົ້າ. ເດືອນ 6. ເດືອນ 10. ເດືອນ 10 ໄປຈື່ຂອງໃຜມາເດ້ເນາະ ເດືອນ 6 ຫັ້ນເນາະ. ໄປຈື່ຂອງໃຜມາ? ຈີ້ເບິ່ງໂບ. ຂອງໃຜຊິຈັດການເລີຍ ຂອງຜູ້ສາວຫຼືບໍ່? ບໍ່ ກີ້ນີ້ຄືວ່າເດືອນ 6 ຫັ້ນນະ. 16 ປີ. 16 ປີ. ມັນຄືຄ້າຍໆກັນເດ້ ເນາະ. ຄົນເຮົາກໍມີຜິດພາດໄດ້ເນາະ. ຄົນເຮົາມີຜິດພາດໄດ້. ຂະໜາດລົດກໍຍັງມີຄ່າເນາະ. ແລ້ວເຈົ້າໄດ້ມີໃຈຢູ່ບໍ່ແລະ? ມາຮອດທາງນີ້ແລ້ວບາດນີ້ພີ່ນ້ອງເອີຍ. ໂອ້ຍເນາະ ວ່າຊິບໍ່ມີແລ້ວໃນຄລິບນີ້. ໂດນັດຍັງມີຮູ ເມື່ອໃດຢູຈະມີໃຈ. ແນ່ ແລ້ວ ດິນສໍຍັງມີໄສ້ ແຕ່ເມື່ອໃດເທີຈະເປີດໄສ້ໃຫ້ສັນ? ໂອ້ຍ ພີ່ນ້ອງເອີຍ ເປີດໄສ້ເລີຍບໍ່? ເປີດໄສ້ເລີຍ. ໃຈເຢັນ ມັນຍັງບໍ່ຮອດພຸ້ນຕິ. ໄປເລື້ອຍໆ. ບໍ່ ເວົ້າຄຳຄົມຊື່ ໆ. ໂດຍ ກໍມີແຕ່ແນວນັ້ນແຫຼະ ມີມາຖ້າບລັອກ. ໂດຍ ຖ້າບລັອກ. ຖ້າເວົ້າເລື່ອງສັງກະສີກະ ສັງກະສີກະຍັງມີໝ້ຽງ. ເອີຍ ສັງກະສີກະຍັງມີໝ້ຽງ. ເຂົ້າຂີ້ໝ້ຽງ. ກະຍັງເຂົ້າຂີ້ໝ້ຽງ ແລະໃຫ້ຄວາມຮັກສອງເຮົາຢູ່ຈົນເຖົ້າຈົນແກ່ບໍ່ໄດ້ບໍ່? ນະ ພີ່ນ້ອງເອີຍ ມົວບາດນີ້. ເອົາມາ ຖ້າບລັອກມາພີ່ນ້ອງເອີຍ ໂດຍ ບາດນີ້ເນາະ ກະບັດນີ້ກະຊິ ຈັກຊິໄປທາງໃດພີ່ນ້ອງເອີຍ ດຽວພາບ່າວເມກໄປ ຈັກຊິໄປທາງໃດ ຄິດຢູ່ດຽວນີ້ ທາງຕັນນະພີ່ນ້ອງເນາະ. ສວນ ໄປສວນບໍ່? ເລາະສວນບໍ່? ເອົ້າ ມື້ວານນີ້ໄປ ມັນກໍໄປດິນນຳຫ້ວຍ ເກືອບບໍ່ໃສ່ ຄັກໃດ ເຫຍ ບໍ່ ຄັກບໍ່? ຄັກ ຝົນຕົກນີ້ນະ ລອງໄປເບິ່ງ ລອງໄປເບິ່ງສວນນ້ອງເພິ່ນ ແຕ່ມັນມີລະເບີດ ອັນຕະລາຍໃດ໋. ອ້າວ ຄືມີລະເບີດ? ນີ້ບ່ອນເຂົາທຳລາຍລະເບີດແຖວນັ້ນ. ບໍ່ ຫາກມັນຢູ່ໄກກັນ ເຂົາຊິທຳລາຍ ເຂົາກໍບອກໃຫ້ເຮົາອອກໄດ້ ບໍ່ແມ່ນເຮົາຊິໄປນັ່ງຢູ່ນັ້ນ. ແຕ່ວ່າຄັກ ຄັກ ໄປນັ່ງແຄມປິງ ໂອ້ ຄັກ. ໄດ້ ໄດ້. ເຈົ້າເບິ່ງຄລິບຂ້ອຍຢູ່ບໍ່ລະ? ຫື ໂລ່ງບໍ່? ມັນໂລ່ງບໍ່? ນີ້ໃສ່ເບິ່ງເດີ. ເອີ ເບິ່ງ ມັນເປັນ ໄປຫາບິນໂດຣນປະ. ເອີ ຄັກ ມີໂດຣນນະ ເອົາໂດຣນໄປບິນນີ້ຄັກສຸດເລີຍນະ. ລົດຂ້ອຍເຂົ້າໄດ້ບໍ່ ລົດໃຫຍ່? ໂອ້ ໄປບໍ່ໄດ້ ມັນຈອດໄດ້ແຕ່ແຖວນີ້. ໄປຈອດຢູ່ເທິງກໍໄດ້ ຈອດຢູ່ຫຍັງໄປ ບໍ່ໄດ້ໄກ. ທາງລົດໃຫຍ່ພວກລະເບີດເຂົາລົງໄປໄດ້ ແຕ່ວ່າໂອ້ ເຂົາກໍບືນເຕີບໜຶ່ງແລ້ວ. ອໍ ຄ່າແຫຼະ ເພາະວ່າມັນເປັນຂີ້ຕົມເດ້ ຝົນຕົກ ເປັນທາງ ລົດເຂົາໂຟວິນເລີຍ ເຮົາບໍ່ມີໂຟ. ພາເບິ່ງລົດເຂົາ ນີ້ເປັນຫ້ວຍ ໂອ້ ນ້ຳ ມື້ນີ້ນ້ຳແຮງຫຼາຍ. ໂອ້ ຄັກນະ ພີ່ນ້ອງເອີຍ ໄປນັ່ງໃນຄົວອີກໄດ໋ ພີ່ນ້ອງເອີຍ. ແລ້ວ ຫົວຂ້ອຍຊິຫັກ ເອີ. ຖ້າບີຕາຕີບເພິ່ນແມ່ນງ່າຍ ພີ່ນ້ອງເອີຍ. ພຸ້ນນະ ພຸ້ນນະ ຄາລົມເໝືອນກັນ ບໍ່ໄດ້ແມ່ນງ່າຍ ພີ່ນ້ອງເອີຍເນາະ. ຄັກໆໆ ມັນຊິເປັນແບບເປັນຜັກບໍ່ຄັກນະ. ເຕີຍຈະໄປນຳເຂົາເຮັດຫຍັງເຕີຍ? ເຂົາຄູ່ໃຜຄູ່ມັນແຫຼະ. ໄປນັ່ງໃນຄົວນັ້ນ ແລ້ວກໍບິນໂດຣນຂຶ້ນໄປນະ ໂອ້ ເບິດສ່ຳນັ້ນ. ຄົວນະ ເອົາຮອດດອກອີ່ຫຍັງໄປປີ້ງກິນນະຄັກ. ນັ່ງແຄມປິງ ໄປບໍ່? ມັນມີໜອງໃຫຍ່ອີກເດ້ນີ້. ໄປບໍ່? ໄປກໍໄປ ຕອນແລງ ຕອນແລງໄປຄັກ. ຕອນນີ້ກໍໄດ້ ມັນບໍ່ມີແດດ ແຕ່ວ່າເຮົາຕ້ອງຖ້າບລັອກມາ ແລ້ວກໍເບິ່ງລູກພີ່ ເບິ່ງວຽກເຮົາກ່ອນ. ໜອງໃຫຍ່ ແລ້ວເຂົາຫາກໍປ່ອຍປາ. ນີ້ໜອງນະ ມັນເປັນເດີ່ນແຄມປິງບັກຄັກ. ໂອ້ ມັນເປັນແບບນີ້ລົງເລີຍບໍ່? ແມ່ນ ແບບນີ້ແຫຼະ ຢາກໄປນະ. ແມ່ນຄ້າຍໆ ໜອງເຕົ້ານີ້ນະ. ໂດຍ ແຕ່ວ່າມັນຊິມີຄຸມຫຼາຍວ່າ ພວກກູລະເບີດເຂົາຄຸມຂະໜາດນີ້. ແຕ່ວ່າ ຢ່າເວົ້າຫຼາຍນະ ລະເບີດນະເອີຍ. ເອີ ມັນຊິ ຊ່ອງເຮົາຊິບິນ ເຫັນບໍ່ ມັນປິດແລ້ວເຊົ້ານີ້. ແມ່ນບໍ່? ປິດໂຄສະນາໄດ້ເຊົ້ານີ້. ແມ່ນບໍ່? ແມ່ນ ປິດຂອງໃຜ? ຂອງຂ້ອຍແຫຼະ. ແມ່ນບໍ່? ຊ່ອງນ້ອຍຂ້ອຍ. ອ້າວ ພີ່ນ້ອງເອີຍເນາະ ກະຈັກໜ່ອຍ ອີກຄລິບໜຶ່ງຊິແຈ້ງຂ່າວຮ້າຍ ພີ່ນ້ອງເອີຍເນາະ. ບ່າວນິວກະມີຂ່າວຮ້າຍມາ. ເອົ້າ ມີລະ ເຈີລະ. ຫາລົບຄລິບເດັກນ້ອຍນັ້ນເນາະ ຂ້ອຍລົບເອົາເບິດໄດ້ຄລິບແຊຜ້າ ຈົນຊິບໍ່ຍັງແລ້ວ. ບໍ່? ຊຶ່ງນີ້ຍັງບໍ່ຮອດ 10 ຄລິບນະ ດຽວນີ້ນະ ຊ່ອງໃຫຍ່ນະ. ດຽວມີແຕ່ພາແມ່ເຂົາໄປເລາະສວນກໍໄດ້ຈັກໜ່ອຍ. ໂດຍ ໂດຍ ໄປເລາະເບິ່ງສວນນະ ປູກຫຍັງ? ປູກຢາງ ຢາງພາລາ. ຂີ່ລົດຈັກໄປ ເລີຍ ຂອງພີ່ນ້ອງເຈົ້າບໍ່? ແມ່ນໆ ຂອງເຮົາ. ຂີ່ລົດຈັກຕິ? ຂີ່ລົດຈັກໄປມັນຈັ່ງງ່າຍ. ດຽວຂ້ອຍເມືອລົດຈັກຂ້ອຍກ່ອນຊະ. ໂດຍ ໂອ້ ວິບາກ. ໂອ້ ວິບາກເປື້ອນ ຊິລ້າງບໍ່? ເປື້ອນຫຼັງເປື້ອນໜ້າພ້ອມ. ເອົາລົດຈັກມາ ລົດຈັກມາ ມັນຈຶ່ງໄປ ເພາະວ່າລົດໃຫຍ່ນະ ມັນ ທາງມັນຄື ນີ້ໃສ່ເບິ່ງທາງ. ໂອ້ ລົດໃຫຍ່ບໍ່ໄດ້ ບໍ່ໄດ້ ລົງໄປບໍ່ໄດ້. ດັບເລີຍ ລົດຈະຫາຄືຊິບໍ່ລອດແລ້ວ. ອ້າ ດັບເລີຍລາວ. ຂ້ອຍໄປພູມາຫວ່າງໃດນີ້ ໄປເຊໂປນແຮງໜັກ. ແມ່ນບໍ່? ເວົ້າກະບາບມັນ ເຫັນວ່າກະ ບໍ່ ແຕ່ມັນໄປໄດ້ຢູ່ ແຕ່ມັນບໍ່ສະດວກເຮົາແຫຼະ. ແມ່ນ ບໍ່ຢາກລຸຍ ຕິດລົດໄປແຮງຫ້ຽນຊ້ຳ ເຫັນບໍ່? ຈັກຊິລະເບີດບໍ່ໄດ້. ມັນບໍ່ ກະບາບຢູ່ ໃຫ້ພີ່ນ້ອງເອີຍ. ມັນຖາມວ່າຫ້ຽນກະບໍ່ຫ້ຽນ ແຕ່ມັນຊິແຕກ ມັນບິນ ມັນແຍກແມ່ນບໍ່? ມັນຖືກຫີນຢູ່ພູເດ້. ແມ່ນແຫຼະ ກໍປ່ຽນໃໝ່ຊະ. ອ້າຍບໍ່ມີເງິນນ້ອງເອີຍ. ກະເປົາຂາຍ. ໂອ້ຍ 10 ປາຍລ້ານກະເປົາ. 10 ປາຍລ້ານກະເນາະ ຂາຍບໍ່ໄດ້ເດ້. ຄຸນຄ່າທາງໃຈເນາະ. ເທົ່າໃດກໍຂາຍບໍ່ໄດ້ເດ້. ໂດຍ ອີ່ຫຼີ ຂະໜາດອັນນັ້ນ ໄອ້ພີ່ຢາກປ່ຽນກັບໂທລະສັບ ເຮົາຍັງບໍ່ຢາກປ່ຽນ. ອ້າຍຈ້ຳກໍໄດ້ໄປນາງເອີຍ 6,000 ບາດ. ຈ້ຳເຮົາຍັງມີໄປໄຖ່ໄດ້ເດ້ເນາະ. ໂດຍ ຈ້ຳເລີຍຊະ ຈ້ຳປ່ຽນບໍ່ປ່ຽນເລີຍ. ເຈົ້າຂາຍດິນຢູ່ນີ້ກະ ໂດຍ ໜັກໜ່ວງທະລວງໃນຢູ່. ອໍ ເຈົ້າຂາຍດິນຢາກໄດ້ເງິນໄປໃຊ້ໜີ້ພີ່ນ້ອງເອີຍເນາະ ແລ້ວກະຢາກໄດ້ລົດນຳແດ່ບັດນີ້. ຊື້ລົດໃໝ່ບໍ່ເຮີ້ຍ? ດາວເຮີ້ຍ. ຢາກໄດ້ລົດໃໝ່ ຢາກໄດ້ໂຟວິນ. ຊິເອົາລົດຫຍັງບັດນີ້? ຄັນມັນເປັນໄປໄດ້ບໍ່? ຣີໂວ ຟອດ. ຢາກໄດ້ຟອດແຣັບເຕີ ເອົາ ປີ 2022. ໂອ້ ຄັກແລ້ວນະ. ປີເກົ່າໄດ໋ ບໍ່ແມ່ນປີໃໝ່. ເອີ ປີ ແຕ່ວ່າລາຄາມັນກໍເປັນໜ້າງາມແລ້ວ ປີໃໝ່ ໂດຍ ປີເກົ່າກໍມັນເປັນແຣັບເຕີເຂົາແລ້ວ 1,300,000 ປາຍບາດນີ້ແຫຼະ 1,300,000 ປາຍ ເປັນລົດສາຍເດີມ ໂຟວິນ ມີ ສະແດງວ່າມີຄັນເລັ່ງແລ້ວແມ່ນບໍ່? ຖ້າໄດ້ມີເງິນໄປຈວດເລີຍ ກະບໍ່ແມ່ນວ່າມີຄັນເລັ່ງ ແຕ່ວ່າເລັງຍີ່ຫໍ້ມັນໄວ້ແລ້ວ ຖ້າຈະມີເງິນຈັກ 400,000 ຫຼືວ່າ 200,000 ໄປວາງດາວ ບັດນີ້ເຮົາຜ່ອນເພິ່ນເດືອນເທົ່າໃດບັດນີ້? ໜັກຢູ່ເດ້ ເດືອນລະໝື່ນປາຍພຸ້ນແຫຼະ ໝື່ນປາຍ ໝື່ນປາຍ ສອງໝື່ນ ສູ້ແລ້ວເວີຍ ກະເບິ່ງກ່ອນ ຖາມແມ່ກ່ອນ ໂດຍ ປຶກສາກັບແມ່ກ່ອນ ຫາແມ່ກໍຫາຊ່ອຍກັນເນາະ ໂດຍ ຊິໄດ້ຢູ່ດອກ ແລ້ວກະບັດນີ້ຄິດໄປຄິດມາກະ ຄັນໄດ້ມາອີ່ຫຼີກະ ເພາະວ່າຢ້ານຫາບໍ່ທັນນະ ລົດຄັນນີ້ກະຍັງດາວຢູ່ ລົດຈັກຫັ້ນເດ້ ລົດຈັກກະຍັງເປັນໜີ້ຢູ່ເດືອນລະ 6,000 ຫັ້ນນະກະ ໂດຍ ແລ້ວບັດນີ້ລົດໃຫຍ່ມາອີກເດືອນລະໝື່ນ ມັນກະເປັນ 16,000 ແລ້ວບັດນີ້ເຮົາຊິຫາເງິນມາແຕ່ໃສຫຼາຍຂະໜາດນັ້ນຫັ້ນນະ ແມ່ນແຫຼະ ຄືຮູ້ແຫຼະ ຢູທູບກະ ແມ່ນ ກະເບິ່ງກ່ອນ ຄວາມຢາກໄດ້ຢາກໄດ້ ແຕ່ວ່າລອງເບິ່ງເຫື່ອແຮງເຮົາເນາະ ພີ່ນ້ອງເນາະ ຢາກໄດ້ ຖາມວ່າຢາກໄດ້ມາເພື່ອຫຍັງ ກະແນມຂີ່ໃນເມືອງ ລົດບ່າວນິວກະຂີ່ໄດ້ປົກກະຕິ ພີ່ນ້ອງເອີຍເນາະ ລົດວີໂກ້ນີ້ ໂດຍ ແຕ່ວ່າເຮົາຢາກໄດ້ມາເພື່ອເຮົາມີເຄື່ອງມີຂອງ ແລ້ວໄປແຈກຫັ້ນນະ ຄືແບບໄປກິນນີ້ກະທຸລັກທຸເລແບບອີ່ຕົນລົດນະ ແຕ່ວ່າກັດແຂ້ວໃສ່ ພີ່ນ້ອງເອີຍເນາະ ກັດແຂ້ວ ຢາກໃຫ້ເພິ່ນໄດ້ກິນຫັ້ນແຫຼະ ຢາກໃຫ້ເພິ່ນຢູ່ດີກິນດີຢູ່ທາງພຸ້ນຫັ້ນນະ ກະເລີຍວ່າກັດແຂ້ວໃສ່ ເອົ້າ ລົດບໍ່ມີໂຟວິນກະຢ່າ ກະແນມສັດລົງພູກະຕາຍ ເທົ່ານັ້ນແຫຼະ ຄິດຫັ້ນນະ ກະແນມຄາກະກິນເຂົ້າລີງນະ ກິນຂະໜົມຂະໜົມໃນລົດນັ້ນແຫຼະ ກະແນມວ່າຄາກະ ເພາະວ່າເຂົ້າເລິກອີ່ຫຼີໄດ໋ ໄປຮອບກີ້ນີ້ກັບອ້າຍເມກເຂົ້າເລິກ ໂດຍ ໄປສອງຄົນອີກ ເບີໂທໃຜກະບໍ່ມີອີກ ສັນຍານກະບໍ່ມີ ວັດດວງເລີຍແມ່ນບໍ່? ວັດດວງເລີຍ ຍາມຝົນ ແຕ່ໃຄ ແຕ່ວ່າຍອມຮັບຕົວມັນໄປໄດ້ເສີຍຫັ້ນນະ ໂດຍ ແບບຂຶ້ນພູແບບຊັນໆ ຫົນທາງແບບມື່ນແຮງອີ່ຫຼີຫົນທາງນະ ແຕ່ວ່າ ໂອ້ ຍອມຮັບຢູ່ຊັ້ນນະ ມັນກະໄປໄດ້ເຕີບໜຶ່ງຢູ່ເນາະ ໄປ ໂອເຄ ພີ່ນ້ອງເອີຍ ເວົ້າຫຍັງຍືດຍາວເນາະ ພີ່ນ້ອງເນາະ ທາງບ່າວນິວກະຊິຂໍຕົວລ່ຳລາແຫຼະ ຮູ້ແຫຼະຄຳຕອບຈາກໃຈບ່າວບີເນາະ ພີ່ນ້ອງເນາະ ຄິດກັບນ້ອງໂບແນວໃດເນາະ ພີ່ນ້ອງເນາະ ກະຂອບອົກຂອບໃຈພໍ່ແມ່ FC ເດີ ທີ່ຊັບພອດ ແລ້ວກະໃຫ້ກຳລັງໃຈເນາະ ແລ້ວກະໃຫ້ອີ່ຫຍັງ ພີ່ນ້ອງເອີຍເນາະ ໃຫ້ກຳລັງໃຈໃຫ້ບ່າວບີກັບນ້ອງໂບເນາະ ເພິ່ນໄດ້ໂອ້ລົມກັນເນາະ ພີ່ນ້ອງເນາະ ໄດ້ດູເບິ່ງໃຈກັນເນາະ ພີ່ນ້ອງເນາະ ໄປໆ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເດີ ໂດຍ.